ເຄ ສະບາຍດີນ້ອງໆ ແລະ ເພື່ອນໆ ທຸກຄົນເນາະ. ມື້ນີ້ເລົາຊື່ຈະມາສອນການນັບເລກເປັນພາສາຈີນໃຫ້ພວກເຮົາໄດ້ຮຽນນຳກັນເນາະ. ເຊິ່ງວ່າການນັບເລກນີ້ກະບໍ່ໄດ້ຍາກເດ້, ແຕ່ວ່າຖ້າເຮົາບໍ່ໄດ້ຮຽນຮູ້ ມັນກະຈະສັບສົນ ແລະກະບາງຄັ້ງເຮົາຈະເວົ້າຜິດ, ເພາະວ່າການນັບເລກພາສາຈີນມັນຈະຕ່າງຈາກພາສາລາວເນາະ. ຕ່າງໜ້ອຍດຽວໜຶ່ງ ກະບໍ່ໄດ້ຕ່າງຫຼາຍປານໃດ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເນາະ. ເຮົາຈະເລີ່ມຈາກເລກ 1 ຮອດ 10,000 ລ້ານເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ເຮົາໄປຮຽນນຳກັນເລີຍ. ໂອເຄ ເລກ 1 ພາສາຈີນເວົ້າວ່າ ອີ ອີ ເລກ 1. ເລກ 2 ພາສາຈີນເວົ້າວ່າ ອາ ອາ ເລກ 2. ເລກ 3 ພາສາຈີນເວົ້າວ່າ ຊານ ຊານ. ເລກ 4 ພາສາຈີນເວົ້າວ່າ ຊື ຊື. ເລກ 5 ພາສາຈີນເວົ້າວ່າ ອູ ອູ. ເລກ 6 ພາສາຈີນເວົ້າວ່າ ລິ້ວ ລິ້ວ. ເລກ 7 ພາສາຈີນເວົ້າວ່າ ຊີ ຊີ. ເລກ 8 ພາສາຈີນເວົ້າວ່າ ປາ ປາ. ເລກ 9 ພາສາຈີນເວົ້າວ່າ ໂຈ ໂຈ. ເລກ 10 ພາສາຈີນເວົ້າວ່າ ຊື ຊື. ໂອເຄ ເລກ 11 ພາສາຈີນເວົ້າວ່າ ຊືອີ ຊືອີ. 20 ພາສາຈີນເວົ້າວ່າ ອາຊື. 30 ພາສາຈີນເວົ້າວ່າ ຊານຊື. 40 ພາສາຈີນເວົ້າວ່າ ຊືຊື. 50 ພາສາຈີນເວົ້າວ່າ ອູຊື. 60 ພາສາຈີນເວົ້າວ່າ ລິ້ວຊື. 70 ພາສາຈີນເວົ້າວ່າ ຊີຊື. 80 ພາສາຈີນເວົ້າວ່າ ປາຊື. 90 ພາສາຈີນເວົ້າວ່າ ໂຈຊື. 100 ພາສາຈີນເວົ້າວ່າ ອີປາຍ ອີປາຍ 100. ໂອເຄ 101 ພາສາຈີນເວົ້າວ່າ ອີປາຍລິງອີ ອີປາຍລິງອີ 101. 110 ພາສາຈີນເວົ້າວ່າ ອີປາຍອີຊື ອີປາຍອີຊື. ຖ້າວ່າ 111 ເຮົາກໍເວົ້າວ່າ ອີປາຍອີຊືອີ ແບບນີ້ເນາະ. 200 ລຽງປາຍ ຫຼືວ່າ ອາປາຍ. 300 ຊານປາຍ. 400 ຊືປາຍ. 500 ອູປາຍ. 600 ລິ້ວປາຍ. 700 ຊີປາຍ. 800 ປາປາຍ. 900 ໂຈປາຍ. 1000 ພາສາຈີນເວົ້າວ່າ ອີຊຽນ ອີຊຽນ 1000. ໂອເຄ ມາຕໍ່ນຳກັນເນາະ. 1010 ພາສາຈີນເວົ້າວ່າ ອີຊຽນອີຊື ອີຊຽນອີຊື 1010. 1100 ພາສາຈີນເວົ້າວ່າ ອີຊຽນອີປາຍ ອີຊຽນອີປາຍ. 10000 ຫຼືວ່າ 10,000 ພາສາຈີນເວົ້າວ່າ ອີວານ ອີວານ 10000. 100,000 ພາສາຈີນເວົ້າວ່າ ຊືວານ ຊືວານ. 1,000,000 ພາສາຈີນເວົ້າວ່າ ອີປາຍວານ ອີປາຍວານ. 10,000,000 ພາສາຈີນເວົ້າວ່າ ອີຊຽນວານ ອີຊຽນວານ. 100,000,000 ພາສາຈີນເວົ້າວ່າ ອີອີ ອີອີ. 1,000,000,000 ພາສາຈີນເວົ້າວ່າ ຊືອີ ຊືອີ. 10,000,000,000 ພາສາຈີນເວົ້າວ່າ ອີປາຍອີ ອີປາຍອີ. ໂອເຄ ອັນນີ້ກໍແມ່ນວິທີການນັບເລກພາສາຈີນເນາະ. ໂອ ອເຄ ແລ້ວທາງຫຼັງ ຢູ່ນີ້ທາງຫຼັງເຮົາກໍເບິ່ງ ເຮົາກໍນັບ ໜຶ່ງ ສອງ ສາມ ສີ່ ສູນສີ່ໂຕນີ້ເຂົາເຈົ້າຈະຢູ່ໃນລະໝື່ນ ເຂົາເຈົ້າວ່າ ວ່ານ ວ່ານ. ສະນັ້ນ ເວລາ 10 ພັນ 1 ໝື່ນ ເຮົາກໍເລີຍອ່ານວ່າ ອີວ່ານ ອີວ່ານ ແບບນີ້ເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ກໍຈະສອນພຽງແຕ່ເທົ່ານີ້ເນາະ. ແລ້ວຖ້ານ້ອງໆຄົນໃດທີ່ວ່າຍັງຢາກຮູ້ກ່ຽວກັບເລກຫຍັງຕື່ມ ກໍສາມາດຄອມເມັນມາເນາະ, ດຽວຈະມາຕອບຄອມເມັນທຸກຄົນເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ ຖ້ານ້ອງໆເຫັນວ່າມີຄຸນຄ່າ ແລະ ມັກ ກໍຢ່າລືມຊ່ວຍກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ເນີ. ແລະກະຢ່າລືມແຊໃຫ້ເພື່ອນໆທີ່ຍັງບໍ່ທັນໄດ້ຮຽນຮູ້ ໄດ້ຮຽນຮູ້ນຳກັນເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. ໂອເຄ ຂໍຂອບໃຈທີ່ຮັບຊົມ. ເອົາ 大家再见。